ສະບາຍດີ ສະບາຍດີນ້ອງໆນັກຮຽນໝົດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສັງຄົມບົມຄວາມຄິດ. ສຳລັບວິດີໂອນີ້ເນາະ ເປັນວິດີໂອທີ 16 ເນາະ ຫຼືວ່າ EP ທີ 16 ທີ່ເຮົາຈະໄດ້ຮຽນຮູ້ກັນເນາະ. ຖ້າວ່າໃຜເຂົ້າມາເບິ່ງບົດນີ້ ຫຼືວ່າວິດີໂອນີ້ເປັນວິດີໂອທຳອິດ ກໍຢ່າລືມກົດໄລ້ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ອາຈານໄດ້ເຮັດວິດີໂອແບບນີ້ຕໍ່ໄປເນາະ. ສຳລັບມື້ນີ້ອາຈານຈະມາສອນກ່ຽວກັບເນາະ ໂຄງຮ່າງອະທິບາຍພິສູດວິຈານ ທີ່ມີຫົວຂໍ້ວ່າ ມີຄວາມຮູ້ຄວາມສາມາດ ແຕ່ຂາດຄຸນສົມບັດແມ່ນໃຊ້ການບໍ່ໄດ້ເນາະ. ມັນມີຄືແນວໃດເນາະ ມີຄວາມໝາຍ ມີວິທີການຄືແນວໃດ ເຮົາມາເບິ່ງກັນເລີຍ. ຢູ່ໃນນີ້ເນາະ ໃນການຕັ້ງບັນຫານີ້ເນາະ ກ່າວເຖິງຄົນທີ່ມີຄວາມຮູ້ ແລະ ຄຸນສົມບັດໂດຍຫຍໍ້ ປຽບທຽບໃສ່ກັບຄຳເວົ້າ ຂຽນຄຳເວົ້າຄືນເນາະ. ເຊັ່ນຕົວຢ່າງວ່າໃນການຂຶ້ນຕັ້ງບັນຫານີ້ເນາະ ຄົນເຮົາທີ່ອາໄສຢູ່ໃນສັງຄົມນີ້ເນາະ ຫຼືວ່າປະເທດຊາດບ້ານເກີດເມືອງນອນ ກ່ອນຈະມີຄວາມຈະເລີນຮຸ່ງເຮືອງສີວິໄລ ມີຄວາມກ້າວໜ້າພັດທະນາຖາວອນ ກໍຕ້ອງມີຄົນທີ່ມີຄວາມຮູ້ຄວາມສາມາດ ມີຄວາມສະຫຼາດຫຼັກແຫຼມ ມີຄຸນສົມບັດສິນທຳປະຕິວັດຢ່າງຄົບຖ້ວນ ຈຶ່ງຈະສາມາດພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າ ແລະ ມີຄວາມສະຫງົບສຸກໄດ້. ດັ່ງນັ້ນ ມັນຈຶ່ງສອດຄ່ອງກັບຄຳເວົ້າທີ່ວ່າ ມີຄວາມຮູ້ຄວາມສາມາດ ແຕ່ຂາດຄຸນສົມບັດແມ່ນໃຊ້ການບໍ່ໄດ້ເນາະ. ເຮົາເວົ້າໃນລັກສະນະນີ້ ຫຼືວ່າເຮົາຈະເວົ້າເຄິ່ງໆທີ່ວ່າ ມີຄວາມຮູ້ຄວາມສາມາດກັບຄົນທີ່ບໍ່ມີຄຸນສົມບັດກໍໄດ້ເຊັ່ນກັນ. ເຊັ່ນຕົວຢ່າງວ່າ ຄົນເຮົາທີ່ອາໄສຢູ່ໃນສັງຄົມນີ້ ລ້ວນແລ້ວແຕ່ມີຄົນທີ່ມີຄວາມຮູ້ຄວາມສາມາດ ມີຄຸນສົມບັດ ແລະ ມີຄົນທີ່ມີຄວາມຮູ້ຄວາມສາມາດ ແລະ ບໍ່ມີຄຸນສົມບັດປະປົນກັນຢູ່. ແຕ່ສັງຄົມຈະມີຄວາມຈະເລີນກ້າວໜ້າໄດ້ນັ້ນ ກໍຕ້ອງການຄົນທີ່ມີຄວາມຮູ້ຄວາມສາມາດ ບວກກັບມີຄຸນສົມບັດສິນທຳປະຕິວັດຄຽງຄູ່ກັນໄປ ຈຶ່ງຈະເຮັດໃຫ້ມີຄວາມຈະເລີນກ້າວໜ້າ. ແບບນີ້ກໍໄດ້ຄືກັນເນາະ ໃນການຕັ້ງບັນຫາໃຫ້ພວກນ້ອງໄປຂະຫຍາຍໃຈຄວາມເພີ່ມເຕີມເດີ. ວິທີການຂຽນ ວິທີການຕັ້ງບັນຫາຕ່າງໆເນາະ. ເຮົາມາເບິ່ງການແກ້ໄຂບັນຫາເນາະ. ການແກ້ໄຂບັນຫານີ້ນະ ກ່າວເຖິງຄົນທີ່ມີຄວາມຮູ້ຄວາມສາມາດຄືແນວໃດນີ້? ມີຄວາມຮູ້ຄວາມສາມາດຄືແນວໃດ? ເຮົາເບິ່ງເນາະ ຄົນທີ່ມີຄວາມຮູ້ຄວາມສາມາດເນາະ ປະເທດຊາດບ້ານເກີດເມືອງນອນເນາະ ຂອງເຮົາຈະມີຄວາມຈະເລີນຮຸ່ງເຮືອງໄດ້ ກໍຕ້ອງມີຄົນທີ່ມີຄວາມຮູ້ຄວາມສາມາດ ສະຫຼາດຫຼັກແຫຼມ ແມ່ນບໍ່? ນອກຈາກນັ້ນແລ້ວກໍຕ້ອງມີໄຫວພິບ ມີປະນິທານເນາະ ອ່ອນນ້ອມຖ່ອມຕົນເນາະ ອ່ອນນ້ອມຖ່ອມຕົນ. ຂາດຄຸນສົມບັດແມ່ນໃຊ້ການບໍ່ໄດ້ຄືແນວໃດເນາະ? ຄົນເຮົານີ້ເນາະ ເຖິງຈະມີຄວາມຮູ້ຄວາມສາມາດເນາະ ກໍຕາມ ຫຼາຍປານໃດກໍຕາມ ແຕ່ຂາດກິລິຍາມາລະຍາດເນາະ ຂາດຄຸນສົມບັດສິນທຳປະຕິວັດ ບໍ່ກົວເກງຕໍ່ກົດໝາຍບ້ານເມືອງນີ້ ກໍຈະເຮັດໃຫ້ມີການສໍ້ລາດບັງຫຼວງເນາະ ໃຊ້ຄວາມຮູ້ໄປໃນທາງທີ່ມັນຜິດກົດໝາຍ ຂົ່ມເຫງພໍ່ແມ່ພີ່ນ້ອງປະຊາຊົນແບບນີ້ຫັ້ນນະ. ໂຕນີ້ໃນການແກ້ໄຂບັນຫາໃຫ້ພວກນ້ອງເວົ້າໃນສອງປະເດັນ ກໍຄືປະເດັນທີໜຶ່ງ ຄົນທີ່ມີຄວາມຮູ້ຄວາມສາມາດເນາະ ແຕ່ຂາດຄຸນສົມບັດ ມັນຈະມີຜົນກະທົບແນວໃດຕໍ່ກັບປະເທດຊາດບ້ານເກີດເມືອງນອນຂອງເຮົາເນາະ. ປະເດັນອັນທີສອງນະ ແມ່ນໃຫ້ເວົ້າເຖິງຄົນທີ່ມີຄວາມຮູ້ຄວາມສາມາດ ຄຽງຄູ່ກັບຄຸນສົມບັດສິນທຳປະຕິວັດເນາະ ປະເທດຊາດບ້ານເກີດເມືອງນອນຂອງເຮົາ ມັນຈະມີດີແນວໃດ ມັນຈະພັດທະນາແນວໃດ ມັນຈະມີຄວາມຈະເລີນກ້າວໜ້າຄືແນວໃດເນາະ. ມີຢູ່ສອງປະເດັນຫຼັກໆ. ສ່ວນການສະຫຼຸບບັນຫາ ເຮົາກໍສະຫຼຸບເອົາເນື້ອໃນສຳຄັນທີ່ເຮົາກ່າວມາຫັ້ນ ຢູ່ໃນແກ້ໄຂບັນຫາ ຫຼືວ່າຢູ່ໃນການຕັ້ງບັນຫານັ້ນ ສັງລວມມາເລີຍເນາະ. ເຊັ່ນຕົວຢ່າງວ່າ ຜ່ານການຂຽນອະທິບາຍວິສູດວິຈານມາຂ້າງເທິງນັ້ນ ເຫັນວ່າເນາະ ຄວາມຮູ້ເປັນສິ່ງຈຳເປັນ ແລະ ສຳຄັນຫຼາຍ ໃນການພັດທະນາສ້າງສາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ນອກຈາກນັ້ນເນາະ ຄຸນສົມບັດກໍເປັນສິ່ງທີ່ຄວນຄູ່ກັບຄົນທີ່ມີຄວາມຮູ້ຄວາມສາມາດ. ສະນັ້ນ ໃນນາມທີ່ນ້ອງເປັນນັກຮຽນເນາະ ກໍຈະຕັ້ງໃຈຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນຄົນທີ່ມີຄວາມຮູ້ຄວາມສາມາດ ແລະ ກາຍເປັນຄົນທີ່ມີລະບຽບວິໄນດີ ແບບນີ້ນະ ເພື່ອເຮັດໃຫ້ສັງຄົມປະເທດຊາດມີຄວາມຈະເລີນກ້າວໜ້າ ແລະ ຮຸ່ງເຮືອງສີວິໄລ. ດັ່ງນັ້ນ ມັນຈຶ່ງສອດຄ່ອງກັບຄຳເວົ້າທີ່ວ່າ ມີຄວາມຮູ້ຄວາມສາມາດ ແຕ່ຂາດຄຸນສົມບັດແມ່ນໃຊ້ການບໍ່ໄດ້ເນາະ. ສ່ຳນີ້ກໍຖືວ່າເປັນອັນສຳເລັດເສັດສິ້ນເນາະ, ບໍ່ມີຫຍັງຍາກໃນການຂຽນ ໃນການອະທິບາຍພິສູດວິຈານນີ້. ໂອເຄ ສຳລັບວິດີໂອນີ້ເນາະ ກໍຈົບໄວ້ສ່ຳນີ້. ຖ້ານ້ອງໆຄົນໃດມັກ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ອາຈານໄດ້ເຮັດວິດີໂອລົງ YouTube ແບບນີ້ຕໍ່ໄປເນາະ. ແລ້ວພົບກັນວິດີໂອໜ້າ. ສຳລັບມື້ນີ້ຂໍຂອບໃຈ.